ກັບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ມື້ນີ້ກໍມາພົບກັບສາວມິກກີ້ຄືເກົ່າເນາະພີ່ນ້ອງ. ມື້ນີ້ກໍຊິມາກິນຕຳເຂົ້າປຽກເນາະພີ່ນ້ອງ. ເຮົາກະໄປຕັດຜົມມາແລ້ວພີ່ນ້ອງ. ມາເດີ ມາກິນນຳກັນເດີ. ເຜັດ ແຄບໝູ. ບໍ່ໃສ່ຫຼາຍໄດ໋ ໃສ່ຫຼາຍປີບໍ່ເປັນນະ ປີບໍ່ກິນເນາະ. ແຊບ. ເຂົາສັ່ງວ່າບໍ່ເອົາເຜັດເດ້. ກິນຕຳຍາມແລງ. ເຜັດ. ອີ່ມແລ້ວພີ່ນ້ອງ ບັດນີ້ພີ່ນ້ອງ ສຳລັບຄລິບນີ້ຂໍຈົບພຽງເທົ່ານີ້ເນາະ. ເປັນຈັ່ງໃດກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວມິກກີ້ນຳເນາະພີ່ນ້ອງ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ບາຍບາຍ.